ເຮີ້ຍ ສະບາຍດີ. ຊິບອກສະບາຍດີຕົວເອງເຮັດຫຍັງເນາະ. ກໍຕ້ອງບອກແຫຼະ ເພາະວ່າຕອນນັ້ນຂ້ອຍອາດຊິບໍ່ສະບາຍລະມັ້ງ ອີກ 6 ປີຂ້າງໜ້າ ຕ້ອງບອກສະບາຍດີຕົວເອງໄວ້ກ່ອນ. ບາງເທື່ອເປັນ ຕອນທີ່ຂ້ອຍອັດຄລິບຕອນນີ້ກໍຄືເປັນເວລາ 6 ໂມງ 53 ນາທີ ມື້ນີ້ກໍຄືວັນພຸດ ວັນທີ 2 ເດືອນ 10 ປີ 2024. ໃນລະຫວ່າງທີ່ຂ້ອຍອັດວິດີໂອນີ້ ໝູ່ຂ້ອຍກະໜ້າຊິໄປວຽກແຫຼະ ໄປເຮັດວຽກແຫຼະ ໄປເຮັດການເຮັດງານແຫຼະ ໄດ້ເດືອນໜຶ່ງ 6 ລ້ານ 7 ລ້ານຕໍ່ເດືອນນີ້ແຫຼະ. ສ່ວນຂ້ອຍຕອນນີ້ກໍຄື ນັ່ງອັດວິດີໂອ ເງິນຕິດໂຕທັງຊີວິດເຫຼືອແຕ່ 3 ລ້ານ 5 ກັບໂທລະສັບໜ່ວຍໜຶ່ງ ນີ້ ຊື້ມາເອງ ໄດ້ຈາກແຮງງານຕົວເອງ ນີ້ ຈໍກໍຊິຫຼຸດແຫຼະ ຄັນບໍ່ໄດ້ໃສ່ຢາງນີ້ກັ້ນເອົາໄວ້ກໍຄືຫຼຸດ. ທຸກຄົນຄິດພາບອອກບໍ່? ຖ້າເຮັດແບບນີ້ ຫຼຸດເລີຍເດ້. ຖ້າຂ້ອຍແກະຢາງແລ້ວເຮັດແບບນີ້ ກໍຄືໜ້າຈໍມັນຊິຫຼຸດ. ອັນນີ້ຄືໂທລະສັບທີ່ໃຊ້ອັດຄລິບ ໃຊ້ຕັດຕໍ່ຄລິບແຕ່ລະມື້. ດຽວນີ້ກໍຄວາມຈຳກໍເຕັມແຫຼະ ເພາະວ່າເຫັນທຸກຄົນບໍ່ໄດ້ເຫັນຂ້ອຍລົງຄລິບດຸໆ ເພາະວ່າໂທລະສັບໂຕນີ້ມັນ ຄວາມຈຳມັນເຕັມ ເພາະວ່າຕ້ອງ ຄວາມຈຳມັນເຕັມ ແລ້ວກະຕັດຕໍ່ຄລິບເທື່ອລະຄລິບ ເທື່ອລະຄລິບ ເພາະວ່າຕັດຕໍ່ຫຼາຍມັນກໍບໍ່ໄດ້ ມັນກໍຄ້າງ. ທີ່ສວຍກວ່ານັ້ນກໍຄື ຕັດໄປແລ້ວກໍຄືຕ້ອງໄປລົງໃນເມືອງອີກ ເພາະວ່າຢູ່ບ້ານຂ້ອຍມັນ ມື້ໜຶ່ງຕໍ່ຄລິບມັນຊ້າໂພດຢູ່ນີ້. ບາງມື້ໜຶ່ງຕໍ່ຄລິບ ຄິດເບິ່ງ ຄັນໂຕໃດຄລິບຍາວໆ ກໍຄືຂ້ອຍຕອນນີ້ກໍຄືຊິເອົາລົງແຕ່ກາງຄືນ ກາງຄືນກໍຄືຄືນໜຶ່ງຕໍ່ໄດ້ແຕ່ຄລິບດຽວ ເອົາລົງນີ້ ຊິເຮັດແນວໃດ ເພາະວ່າສັນຍານມັນຊ້າ. ຄືນໜຶ່ງໄດ້ແຕ່ຄລິບດຽວ ກໍອາດຊິຊ້າ ແຕ່ກະເຮັດຢູ່ເດ້. ຕອນນີ້ນ້ຳກໍບໍ່ທັນອາບນີ້ ຕື່ນຂຶ້ນມາແລ້ວມາອັດຄລິບ ອັດເຂົ້າກໍບໍ່ທັນກິນ. ທີນີ້ກໍເຂົາເອີ້ນກິນເຂົ້າແຫຼະ ແຕ່ວ່າຖ່າຍຄລິບຍັງບໍ່ແລ້ວ ກໍເລີຍຍັງບໍ່ຢາກນຳເຂົາເທື່ອ ໃຫ້ເຂົາກິນກ່ອນເລີຍ. ຢາກຮູ້ອະນາຄົດອີກ 6 ປີຂ້າງໜ້າເດ້ ໃນ 6 ປີຂ້າງໜ້າ ຄລິບນີ້ຊິຮອດເທົ່າໃດ? ຫຼັກຮ້ອຍລະມັ້ງ ຫຼັກຮ້ອຍຍອດ ລວມ 6 ປີ ຄົນເບິ່ງຫຼັກຮ້ອຍຄລິບນີ້ ຂ້ອຍຄືຊິແບບຄົນທີ່ລົ້ມເຫຼວທີ່ສຸດໃນຊີວິດແຫຼະ. 6 ປີໄດ້ແຕ່ຍອດວິວ 100. ໃນ 6 ປີຂ້າງໜ້າ ຂ້ອຍຊິອາດກາຍເປັນຄົນທີ່ລົ້ມເຫຼວລະມັ້ງ ລົ້ມເຫຼວໃນອາຊີບ ລົ້ມເຫຼວໃນຊີວິດ. ໂອເຄນະ ຖ້າເຫັນຄລິບນີ້ແລ້ວກະໃຫ້ໂອກາດຂ້ອຍແດ່ ໄປໃຫ້ໂອກາດຂ້ອຍແດ່ ໃຫ້ອາຊີບຂ້ອຍແດ່ນີ້ ຢ່າງໜ້ອຍ ຖ້າໃຜເຫັນຄລິບນີ້ ກໍຢ່າລືມໄປຕິດຕາມຊ່ອງຂ້ອຍແດ່ ໃຫ້ຮອດ 1000 ຊັບ. ໂອເຄ ໃຫ້ໂອກາດຂ້ອຍແດ່ ໃຫ້ອະນາຄົດຂ້ອຍແດ່ ຮັລໂຫຼ ຍິນບໍ່ທຸກຄົນ? ອະນາຄົດຂອງຂ້ອຍກໍຄືຢູ່ໃນກຳມືຂອງທຸກຄົນແຫຼະ. ມີແຕ່ ໄປຕິດຕາມ ໂອເຄບໍ່? ໄປຕິດຕາມ ກົດ Subscribe ລັວໆເລີຍ ເຂົ້າໃຈບໍ່? ຖ້າບໍ່ເຮັດນີ້ ເຈີກຳປັ້ນກູ ໃຈ ໄປແຫຼະ ໄປ.